ວາດແຕ່ເຊົ້າພຸ້ນບໍ່? ເຈົ້າຫາຢາກໄດ້ລົດຖີບບໍ່ເຈົ້າຫາ? ແມ່ຂາຍຖ່ານນີ້ໃຫ້ລາວກໍຊື້ໃຫ້ແລ້ວນີ້ ພໍຢູ່ບໍ່ເອື້ອຍນ້ອຍ? ຮະ? ມັນຊິໄດ້ຂາຍຊິຮອດລ້ານຢູ່ບໍ່? ຂາຍຖ່ານຊິຮອດພັນກວ່າຢູ່ບໍ່? 2 ລ້ານບໍ່? ຂາຍຖ່ານຫັ້ນໃດ? ປາໂທ້ ຕີນນ້ອຍສີ່ຕີນ. ໂອ້ ມີຕີນນ້ອຍຢູ່ຂ້າງຫັ້ນບໍ່? ຂາຍຖ່ານເຕົາໃຫຍ່ລາວຊື້ໃຫ້. ນີ້ແຫຼະເນາະ ຄຳວ່າຫົວອົກຄົນເປັນແມ່ ພີ່ນ້ອງເອີຍ. ໄດ້ເຕົາໃຫຍ່ໆເດີ ແມ່ນ້ອຍວ່າຊິຊື້ໃຫ້ ໃຫ້ເປັນເດັກດີເດີອີ່ຫຼ້າເດີ. ໂດຍ ກັບສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ເອົາ ພົບພໍ້ມື້ນີ້ເນາະພີ່ນ້ອງເນາະ ບ່າວພາມີເຂົ້າມາຫາທາງເອື້ອຍນ້ອຍພີ່ນ້ອງເອີຍ. ມື້ນີ້ທາງແມ່ຕູ້ບຸນທະວີເນາະ ແມ່ຮັກບ່າວພາມີໃຫ້ຊື້ແນວຢູ່ແນວກິນມາໃຫ້ທາງເອື້ອຍນ້ອຍພີ່ນ້ອງເອີຍ. ມີປາ 3 ໂລເນາະ ແລ້ວກະຊື້ໝໍ້ໂຄມໝໍ້ໄຟມາໃຫ້ເພິ່ນນຳເນາະພີ່ນ້ອງເນາະ. ຊິໄປມອບໃຫ້ເພິ່ນກ່ອນ. ມາຊ່ວງແດດໆແດ່ພີ່ນ້ອງເອີຍເນາະ. ເພິ່ນກໍຍັງເຮັດວຽກຢູ່ພຸ້ນແຫຼະ ທາງຫຼັງເຮົາພຸ້ນແຫຼະພີ່ນ້ອງເອີຍເນາະ. ຊີວິດສາວແມ່ຮ້າງພີ່ນ້ອງເອີຍ ສາວແມ່ຮ້າງ 30 ປີລາວກໍໄດ້ພີ່ນ້ອງເອີຍ ເປັນແມ່ລ້ຽງດ່ຽວ ສູ້ລ້ຽງລູກເນາະ. ມີທາງແມ່ຕູ້ເພິ່ນແຫຼະຍື່ນມືມາຊ່ອຍພີ່ນ້ອງເອີຍ. ເອົາເນາະ ກໍເປັນຍາດຕິຂອງນ້ອງທົງຫັ້ນແຫຼະພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກໍເຂົ້າໄປຫາເພິ່ນນຳກັນພີ່ນ້ອງເອີຍ. ໄປເຂົ້າໄປຫາລາວກ່ອນ. ທິໂຕເນາະ ແດດປ່ຽງໆຢູ່ພີ່ນ້ອງເອີຍ. ໂອ້ ຖ່ານເພິ່ນໄໝ້ເບິດແລ້ວພີ່ນ້ອງເອີຍ. ຍັງໄດ້ຢູ່ເຕົາໜຶ່ງເນາະເອື້ອຍນ້ອຍເນາະ. ໃສ່ຫຼັງຖ່ານນີ້ຍັງໄດ້ຢູ່ເຕົາໜຶ່ງພີ່ນ້ອງເອີຍ. ສະບາຍດີເດີອີ່ຫຼ້າເດີ. ໂດຍ ສະບາຍດີ. ໂດຍ ເກັບຖ່ານ ງາມເນາະ ຖ່ານເຕົານີ້ເນາະ. ກ້ອນຄະລຸຄະໂຫຼຢູ່ພີ່ນ້ອງເອີຍ. ເກັບ ເກັບອີ່ຫຼ້າ. ບໍ່ມີແດດ ບໍ່ມີອັນໝວກ ບໍ່ມີກຸບໃສ່ເນາະ ເອື້ອຍນ້ອຍເນາະ. ເວລາຖາມນະ ເວົ້າເກັ່ງໆແດ່ເດີ ຍິນບໍ່? ໂດຍ. ຄັນຄົນເວົ້າບໍ່ເກັ່ງມາຖ່າຍນີ້ ເຂົາບໍ່ຢາກມາຖ່າຍເດ້ ເວົ້າບໍ່ເກັ່ງໃສ່ເຂົາ. ເວົ້າເປັນໆເດີອີ່ຫຼ້າເດີ ເວົ້າເກັ່ງໆເດີ. ໂດຍ. ມີຄົນຊື້ແລ້ວບໍ່ເອື້ອຍ ຖ່ານນີ້ຮະ? ເຂົາຊື້ແລ້ວ. ເພິ່ນຢາກໄດ້ຫຼາຍເຕີບບໍ່? ຫ້າສອບ. ຂາຍໂລດແຫຼະ ຫ້າສອບກໍໄດ້. ຄັນອັນຖ້າຂາຍບາດດຽວພັດບໍ່ມີໃຜມາຊື້ເນາະ. ຂາຍໄປເທື່ອສີ່ຫ້າສອບກະໂຮມໄວ້ເນາະ. ງາມອີ່ຫຼີເດ້ພີ່ນ້ອງເອີຍ ຖ່ານລາວນີ້ເບິ່ງແດ່. ໂອ້ ຄັກອີ່ຫຼີ. ໂອ້ ຂາກ້ອງເພິ່ນຢາກລອຍໆແລ້ວບາດນີ້. ກວາດແຕ່ເຊົ້າພຸ້ນບໍ່? ນ້ອງກຸ້ງເກັບຊ່ອຍແມ່. ແມ່ໄດ້ໃສ່ໝວກ ລູກເພິ່ນບໍ່ມີໝວກໃສ່ເນາະ. ໃສ່ຢູ່ບໍ່ກຸບອີ່ຫຼ້າ? ຄັນມີບໍ່ໃສ່ບໍ່? ມື້ອື່ນນີ້ຂວດເບິດບໍ່ສາວນ້ອຍ? ຫຶ? ມື້ອື່ນນີ້ຄືຊິເບິດຢູ່ພີ່ນ້ອງເອີຍ. ງາມເດ້ເຕົາຖ່ານເພິ່ນເຕົານີ້. ຊິໃຫ້ເພິ່ນສັ່ງຟືນມາອີກພີ່ນ້ອງເອີຍ ໄມ້ໃຫຍ່ຈັກສອງລົດມາ. ໄມ້ແບບຊີ້ກໍງາມພີ່ນ້ອງ ເຫັນບໍ່ ທີ່ໝຸ່ນໆຂ້າງໆແບບຊີ້ ບັດເຮົາກອງນະ ງາມເດ້. ມ່ວນບໍ່ອີ່ຫຼ້າ ມາຢູ່ນຳແມ່ພີ້? ຮະ? ຍັງມ່ວນເລີຍເຮີ້ຍ ກຳມາແທນເພິ່ນເວົ້າ ໂອ້ຍ ບໍ່ໃຫ້ມາແຫຼະເນາະ ໃນແມ່ຕູ້ໃຫ້ເຂົ້າໂຮງຮຽນ ຊິເມືອຊິມາບໍ່ໄດ້ໃດ ເດີອີ່ຫຼ້າເດີ. ຄັນເຈົ້າເມືອແລ້ວນະ ບ່າວບໍ່ໃຫ້ມາເລີຍ ຄັນເຈົ້າເມືອແລ້ວ. ເພິ່ນຈະໄດ້ລົດຖີບ ເພິ່ນວ່າ ໃຜ? ອັນນີ້ບໍ່? ໂອ້ຍ ໄດ້ລົດຖີບກໍຂາຍຖ່ານກໍຊື້ເອົາແລ້ວເວົ້າ. ໂຮມເງິນຊື້ລົດຖີບໃຫ້ນ້ອງກຸ້ງ. ແມ່ຕູ້ໃຫ້ຮຽນເດີ ຈື່ຢູ່ບໍ່ ນ້າບ່າວບອກແຕ່ກ່ອນຫະ? ໂດຍ. ໃຫ້ຮຽນ ຄືນ້ອງກຳກັບແມ່ຕູ້ໃຫ້ຮຽນ ຄວາມໝາຍຫັ້ນ ຕັ້ງໃຈຮຽນ ໄດ້ລົດຖີບແລ້ວຕ້ອງຕັ້ງໃຈຮຽນ ແມ່ນບໍ່ເອື້ອຍນ້ອຍ? ເຈົ້າຫາຢາກໄດ້ລົດຖີບບໍ່ເຈົ້າຫະ? ແມ່ຂາຍຖ່ານນີ້ໃຫ້ລາວກໍຊື້ໃຫ້ແຫຼະນີ້ ພໍຢູ່ບໍ່ເອື້ອຍນ້ອຍ? ຮະ? ມັນຊິໄດ້ຂາຍຊິຮອດລ້ານຢູ່ບໍ່? ຂາຍຖ່ານຊິຮອດພັນກວ່າຢູ່ບໍ່? ໄດ້ 2 ລ້ານບໍ່? ຂາຍຖ່ານຫັ້ນໃດ? ປາໂທ້ ລາວຂາຍຖ່ານໄດ້ຮອດ 2 ລ້ານພຸ້ນພີ່ນ້ອງເອີຍ ຍັງບໍ່ໄດ້ຊື້ຫຍັງເນາະ. ແລ້ວເຈົ້າຫາຊິຊື້ລົດຖີບໃຫ້ນ້ອງກຸ້ງບໍ່ເອື້ອຍນ້ອຍ? ໂດຍ. ໄດ້ລົດຖີບແລ້ວຊິເມືອບໍ່ ຫຼືແນວໃດບໍ່ອີ່ຫຼ້າ? ຮະ? ຫຼິ້ນຢູ່ໃສ? ຫຼິ້ນຢູ່ຕາມນີ້ລະ ເພິ່ນມີໝ້ອງ. ຄືຄວາມໝາຍຫັ້ນໄດ້ລົດຖີບແລ້ວຊິຢູ່ນີ້ ແລ້ວຊິຢູ່ກັບນ້ອງ. ຈະເອ ມາແລ້ວພຸ້ນ. ໂອ້ ເຈົ້າເຫັນໃຜໄດ້ລົດຖີບນະອີ່ຫຼ້າ? ແຖວນີ້ມີບໍ່ຄົນໄດ້ລົດຖີບ? ໃຜ? ກັນຍາ. ຢາກໄດ້ແບບຊັ້ນບໍ່? ເອົານ້ອຍກວ່າຫັ້ນບໍ່? ຕີນນ້ອຍຂີ່ຕີນ. ໂອ້ ມີຕີນນ້ອຍຢູ່ຂ້າງຫັ້ນບໍ່? ວ່າແລ້ວ ເຫັນອ້າຍໄດ້ລົດຖີບກໍຢາກໄດ້ລົດຖີບ ພີ່ນ້ອງເອີຍ. ເຫັນອັນນ້ອງກຳເພິ່ນມາຊຸດກ່ອນຫັ້ນໄດ້ລົດຖີບ ກໍເມືອຮຽນໜັງສືແຫຼະ. ມີແຕ່ບອກເພິ່ນເດີເອື້ອຍນ້ອຍເດີ ຖ້າວ່າຢາກມາກໍຕ້ອງປິດໂຮງຮຽນກ່ອນ ແລ້ວມາເຂົ້າຢູ່ພີ້ຫັ້ນນະ. ແລ້ວ ບອກແລ້ວ ເຫັນກ່ອນ. ແມ່ນ. ມາມີອ້າຍ ມັນເຮົາມາອ້າຍພະມີມີຮ້າຍບໍ່ ເພິ່ນວ່າ ຮ້າຍຫັ້ນແຫຼະ. ຮ້າຍແຫຼະ ບໍ່ໃຫ້ມາໄດ໋ ຮ້າຍ. ສິ່ງທີ່ຮ້າຍກໍຄືຢາກໃຫ້ເຂົ້າໂຮງຮຽນເນາະອີ່ຫຼ້າເນາະ. ພະມີມີຮ້າຍບໍ່ ເພິ່ນວ່າ. ຈັກໜ້ອຍຂ້ອຍຊິສົ່ງນ້ອງໜຽວນີ້ໄດ້ຮຽນເນາະອີ່ຫຼ້າ. ເຈົ້າບໍ່ຮຽນແລ້ວຂ້ອຍໃຫ້ນ້ອງໜຽວໄດ້ຮຽນນີ້. ຄັນຢາກໄດ້ລົດຖີບແລ້ວຕ້ອງດຸເດີລູກຫຼ້າເດີ. ແມ່ນ້ອຍຂາຍຖ່ານເຕົາໃຫຍ່ລາວຊື້ໃຫ້. ນີ້ແຫຼະເນາະ ຄຳວ່າຫົວອົກຄົນເປັນແມ່ ພີ່ນ້ອງເອີຍ. ເວົ້າກັນຢູ່ກັບແມ່ຕູ້ນີ້ ຈັກໜ້ອຍເຫັນອັນອ້າຍໄດ້ກໍຢາກໄດ້ຄືກັນແຫຼະ ເວົ້າກັນຢູ່. ອັນນີ້ເດ້ສະ ເກັບຖ່ານເປັນຢູ່ບໍ່? ຮະ? ເປັນຢູ່ບໍ່ເກັບຖ່ານນະ? ເກັບເບິ່ງ ເກັບເບິ່ງດູເປັນຢູ່ບໍ່? ເຮັດແດດກໍລຸຍພ້ອມກັບແມ່ເລີຍອັນນີ້ເນາະ. ຜູ້ເກັບໃສ່ເອີຍ ຜູ້ໄວ້ ຜູ້ໄປ. ເກີບກໍບໍ່ໃສ່ເນາະເຮີ້ຍເນາະ. ໂອ້ ໄດ້ເຕົາໃຫຍ່ໆເດີ ແມ່ນ້ອຍວ່າຊິຊື້ໃຫ້ ໃຫ້ເປັນເດັກດີເດີອີ່ຫຼ້າເດີ. ສາມແມ່ລູກພີ່ນ້ອງເອີຍ ສາມກ້ອນເສົາ. ມີອີກຜູ້ໜຶ່ງເນາະ ແຕ່ແມ່ຕູ້ເພິ່ນຊື້ລົດໃຫ້ເລີຍ ເມືອເຂົ້າໂຮງຮຽນ. ສິ່ງທີ່ບໍ່ໃຫ້ມາກໍຄືບໍ່ຢາກໃຫ້ເປັນຄົນກຶກໜັງສືພີ່ນ້ອງ ແລະບໍ່ມີການສຶກສາແຫຼະ ໄປໃສເພິ່ນກໍຊິເວົ້າໃສ່ເດ້ເອື້ອຍນ້ອຍເອີຍ. ຕ້ອງຮຽນ ຮຽນໜັງສື. ຄືນ້ອງກຸ້ງນີ້ຢູ່ນຳແມ່ແຫຼະ ປີຊິມາເປີດໂຮງຮຽນແລ້ວເຂົ້າຢູ່ບ້ານທາດເດີອີ່ຫຼ້າເດີ ຄັນບໍ່ເມືອເດີ. ແມ່ຕູ້ນະເພິ່ນຢາກສະໜັບສະໜູນຫຼານເຂົ້າໂຮງຮຽນພີ່ນ້ອງເອີຍ. ໄປໃສນໍອັນນັ້ນນໍ ແນວ ໂອ້ ຂີ້ຖ່ານນີ້ເສຍດາຍເດ້ເອື້ອຍນ້ອຍເອີຍ. ເກັບເອົາ ປະໄວ້ກ່ອນ. ສອບໜຶ່ງ 60 ບາດພີ່ນ້ອງເອີຍ ເຮັດຈົນຕາສວດເນາະເອື້ອຍນ້ອຍ 40 ພັນ ເທື່ອລະຫ້າສອບກໍຂາຍໂລດເອື້ອຍເອີຍ ຂາຍແຕ່ເພິ່ນບໍ່ໄດ້ຊື້ທົ່ວທີບເນາະພີ່ນ້ອງ. ຊື້ໃຊ້ຈ່າຍແນວຈຳເປັນໃຫ້ລູກໃຫ້ເຕົ້າ ແນວຢູ່ແນວກິນກັບປະຢັດກິນ. ນ້ຳປູນ້ຳປາສະອິ້ວ ແຕ່ເຮົາຊື້ຊຸດກ່ອນຍັງຢູ່ບໍ່? ຍັງ. ກຸ້ມເພິງຢູ່ດອກເນາະ. ນ້ອງກຸ້ງເພິ່ນເຫັນອ້າຍກັນຍາເພິ່ນໄດ້ລົດຖີບພີ່ນ້ອງເອີຍ. ເພິ່ນໄປໂຮງຮຽນບໍ່? ເພິ່ນບໍ່ໄດ້ມີໝູ່ບໍ່ອີ່ຫຼ້າຢູ່ນີ້ຫະ? ມີແຕ່ກັບນ້ອງບໍ່? ຢູ່ເຮືອນເດ້ ຖ້າມີໝູ່ຢູ່ວ່າຢູ່ບ້ານພຸ້ນ. ນີ້ກໍຫຼິ້ນກັບນ້ອງເນາະ ຈັກໜ້ອຍກໍນ້ອງໃຫຍ່ແລ້ວຫະ. 7 ປີກໍຍັງນ້ອຍເດ້ພີ່ນ້ອງ ເພິ່ນໂຕນ້ອຍ. 7 ບໍ່ ຫຼື 5 ອີ່ຫຼ້າ? 7 ປີ. ເບິດເຕົາກະໂຮມໄວ້ພີ່ນ້ອງເອີຍ ເພື່ອຊິໄດ້ເນາະ ເງິນກະໄດ້. ຄິດຊະວ່າສອບໜຶ່ງນີ້ 60 ບາດນີ້ ດັງຈົນເມື່ອຍດັງ. ເງິນ 60 ບາດພີ່ນ້ອງເອີຍ 60 ບໍ່ ຫຼື 80 ນີ້ແຫຼະ. ໂອ້ ສຽງແມງຈັກຈັ່ນຮ້ອນແລ້ວ ຮ້ອງເນາະ. ຊິຮອດຍາມຕິດຈັກຈັ່ນແລ້ວນີ້. ເດືອນຫຍັງ ເດືອນ 5 ເດືອນ 6 ບໍ່ເອື້ອຍນ້ອຍ ຕິດຈັກຈັ່ນຫະ? ຢູ່ບ້ານເຄີຍຕິດຢູ່ບໍ່? ໂອ້ ຜົວຊາວໂລນີ້ບໍ່ ຢາກໄດ້ຖ່ານນຳເຈົ້ານະ? ເພິ່ນມາເອົາ ເພິ່ນມາເບິ່ງ ເພິ່ນມາເອົາເອງບໍ່ ຫຼືໄປສົ່ງ? ສອບດຽວ ມາເອົາເອງສອບດຽວໜຶ່ງ ເພິ່ນເອົາໄປກ່ອນ. ມາເອົາອີກ. ຂາຍໄປເນາະ ຄັນຊິຖ້າໃຫ້ຮອດ 20 30 ຂາຍບາດດຽວຫັ້ນ ມັນບໍ່ມີພີ່ນ້ອງເອີຍ. ເອື້ອຍເພິ່ນຂາຍ ເພິ່ນກໍບໍ່ໄດ້ຊື້ເບິດດອກເງິນກັນເນາະ ເພິ່ນຈົ່ງໄວ້ຢູ່ ຈົ່ງໄວ້ເຮັດໜ້າມັນອີ່ຫຼ້າເອີຍ. ເພິ່ນບໍ່ມີຖັງສີເນາະ ຖັງສີເພິ່ນໃສ່ນ້ຳເນາະເອື້ອຍນ້ອຍ ເອົາຄຸມາເກັບຖ່ານເອົາ. ມັນພໍແລ້ວບໍ່? ມາຖອກອີ່ຫຼ້າບາດນີ້. ໃຜຊື້ກໍບໍ່ຜິດຫວັງເນາະ ກ້ອນໃຫຍ່ອີ່ຫຼີພີ່ນ້ອງເອີຍ ເບິ່ງ ສອບໜຶ່ງນີ້ດັງໄດ້ບັກດົນໆເນາະ. ເອົາຊະພີ່ນ້ອງເອີຍ ດຽວເຮົາໃຫ້ເພິ່ນໄປອາບນ້ຳອາບໃນກ່ອນ ເຮົາມີແນວມາໃຫ້ເດີເອື້ອຍນ້ອຍເດີ. ໂດຍ ເອົາ ພີ່ນ້ອງເອີຍ ດຽວອັນຊິໄປຕໍ່ໃສ່ໃຫ້ເພິ່ນອາບນ້ຳອາບໃນ ລ້າງແຂ້ງຂາກ່ອນ ໃຫ້ເພິ່ນເກັບຖ່ານແລ້ວກ່ອນເນາະ. ເອົາເນາະ ຊື້ອັນນີ້ມາໃຫ້ເພິ່ນພີ່ນ້ອງເອີຍ. ເທີ ນ້ອງກຸ້ງ ມຸມແມວເນາະກຸ້ງເນາະ. ທັນໄດ້ອາບນ້ຳອາບໃນພີ່ນ້ອງເອີຍ. ເກັບຖ່ານຊ່ອຍແມ່ ເຮັດຫຍັງແດ່ຊ່ອຍແມ່ເປັນອີ່ຫຼ້າ? ເອົານ້ອງເກັບຖ່ານ ເວົ້າດັງໆໃຫ້ເດີນະ ບ່າວບໍ່ໄດ້ໃສ່ໄມເດີ. ແພງບ່າວພາມີຢູ່ບໍ່? ໃຫ້ມາຫາຄູ່ມື້ກໍໄດ້ບໍ່? ແພງແລ້ວຢ່າດື້ເດີ. ເອົານ້ອງໃຫ້ເກັ່ງ. ຕື່ນເຊົ້າມາແລ້ວຕ້ອງເຮັດຫຍັງກ່ອນ? ຫາບອກປ້າລຸງເບິ່ງດູ. ໜຶ້ງເຂົ້າ. ໜຶ້ງເຂົ້າແລ້ວເຮັດຫຍັງອີກ? ເຮັດຫຍັງອີກບາດນີ້? ຜັກເດ້ ຫົດເປັນຢູ່ບໍ່? ເປັນ. ຫາບນ້ຳກໍໄດ້ບໍ່? ຫາບນ້ຳກໍບໍ່ໄດ້. ຫິ້ວເອົາບໍ່ ມາແຕ່ໜອງຫະ? ໂດຍ. ໄດ້ລູກມາອັນ ປ່ຽນຕີນປ່ຽນມືກໍເບົາຢູ່ບໍ່? ໂດຍ. ອັນພໍໄດ້ສ່ວນແຮງເນາະ. ໂດຍ. ຖ້າວ່າບໍ່ມີຜູ້ລູກຜູ້ໃຫຍ່ ພີ່ນ້ອງກໍແຮ່ງຊິຫຍຸ້ງຍາກລຳບາກອີກເນາະ. ໂດຍ. ເອົາຊະ ເຮົາຊື້ແນວຢູ່ແນວກິນມາໃຫ້ເດີນ້ອຍເດີ. ໂດຍ. ໄດ້ຍິນວ່າບໍ່ມີໂຄມບໍ່? ເອີຍ ມີ ຈະໄດ້ຫາຊາກວ່າ ຈະໄດ້ໃຫ້ຫາການ ເອົາໂຄມເກົ່າ ອັນນັ້ນນັ້ນກະໂຄມເກົ່າ ໂຄມເກົ່າ. ປິດເປີດກະຍາກປານນັ້ນ. ໂຄມແມ່ເຖົ້າຄຳບໍ່? ໂດຍ. ຊິໄປຢູ່ບໍ່ມື້ແລງນີ້? ໄປ ມີຜູ້ຢູ່ນຳເດັກນ້ອຍ. ໂອ້ ຢູ່ນີ້ກໍມີຢູ່ ຢູ່ປະສອງຄົນ ເພິ່ນກະ ບໍ່ກ້າບໍ່ອີ່ຫຼ້າ? ຢ້ານມີໜ້ອຍໜຶ່ງໄຫ້ແລ້ວ ຢ້ານ ເປັນຢ້ານ. ເອົາສາດໄປປູຢູ່ກາງທົ່ງນາພຸ້ນບໍ່ເນາະ? ນ້ອຍໄຫ້ແລ້ວ. ເອີ ລະວັງແຕ່ງູງຽວໄດ໋ເນາະ ຢູ່ຫັ້ນ. ມັນບໍ່ໄດ້ໄຫ້ເນາະ ມັນຫໍ ມັນດິນຢູ່. ໄປປະ ແຕ່ໄປປະ. ຖ້າແມ່ຕູ້ຄຳຢູ່ຍັງວ່າເພິ່ນເອົາເນາະ. ໂດຍ. ຟັງເບິ່ງຊິໄດ້ໄປບໍ່ພີ່ນ້ອງເອີຍ ໄປກ້ານໄປເຍືອງ. ເປັນຢູ່ບໍ່ກ້ານ? ແມ່ຕູ້ຄຳມາພຸ້ນແຫຼະ ຈັ່ງໄດ້ໄປ. ເປັນຢູ່ບໍ່ກ້ານ? ເປັນນັ້ນແຫຼະ. ເປັນບໍ່? ເປັນ. ອັນນີ້ເຮົາສາກມາແລ້ວ ແຕ່ຄືຊິບໍ່ທັນເຕັມຄັກດອກ ເພາະວ່າຟ້າວມາກ່ອນ. ແຕ່ກໍຄັນວ່າໄປກ້ານກໍຄືຊິໄດ້ຫຼາຍຢູ່. ໂດຍ. ໂດຍ ອ້າຍຫຼ້າ. ໂດຍ ອັນນີ້ຫັ້ນ 50 ພັນເນາະພີ່ນ້ອງ ສ່ຳລາຄານີ້ແຫຼະເນາະ. ໂດຍ. ອັນນີ້ ໂດຍ ອັນນີ້ແນວກິນ. ໂດຍ. 3 ກິໂລເດີອີ່ຫຼ້າເດີ. ໃຫ້ປະຢັດກິນເດີກຸ້ງເດີ. ເປັນຢູ່ບໍ່ເຮັດແຫ້ງນີ້? ເປັນ. ເອີ. ໃສ່ແລ້ວກໍກວະໆນັ້ນ. ແມ່ນ. ເປັນ. ຢາກໝັກແບບໃດກໍເຮັດໂລດເນາະ. ໂດຍ. ຢາກຕົ້ມຢາກອີ່ຫຍັງກໍແລ້ວແຕ່ ແຕ່ວ່າແບ່ງເຮັດແຫ້ງໄວ້ ມັນຊິໄດ້ກິນຫຼາຍມື້. ໂດຍ. ຊິຊື້ມາໃຫ້ ແນວຕາກກໍມີແຫຼະ. ໂດຍ. ອອກໄປຕາກນອກຫັ້ນ ບັດຕອນຄ່ຳກໍເອົາເຂົ້າມາ ແລ້ວກໍເອົາໄມ້ສອດໃສ່ ເພາະວ່າທີ່ເຮົາຊື້ໃຫ້ເຈົ້າຫັ້ນ ມັນບໍ່ ແມງວັນອີ່ຫຍັງມັນກໍບໍ່ມາຕອມມາໃກ້ນະ. ເພາະວ່າມັນມີສະປິງຮີດ ມີຊິບຮີດນັ້ນນະ. ໂດຍ. ເຈົ້າກໍເຮັດຫຼັກແລ້ວຕາກຢູ່ນອກຫັ້ນ. ມີແມວບໍ່? ແມວ ແມວມາ. ລະວັງໄດ້ເດີ. ເຮັດຫຼັກສອງຫຼັກສູງໆ ຍິນບໍ່ເອື້ອຍນ້ອຍ? ໂດຍ. ແລ້ວກໍຕາກ ຊິກຸ້ມໄດ້ເຫິງຢູ່ດອກເນາະ. ໂດຍ. ໂລໜຶ່ງ 50 ພັນ 3 ໂລນີ້ກໍ 150,000 ພີ່ນ້ອງເອີຍ. ນີ້ແຫຼະເນາະ ຊື້ມາໃຫ້ເພິ່ນ ພີ່ນ້ອງເອີຍ. ມື້ນີ້ເພິ່ນກໍເຮັດວຽກຂອງເພິ່ນຄືເກົ່າ ຂວັດຖ່ານ ຂວັດເກັບຖ່ານ. ບໍ່ໄດ້ຂວັດຊ້ຳ ມື້ນີ້ເພິ່ນມັນໄໝ້ໝົດຊະກ່ອນ ທັງຫູມັນນະ. ຫູມັນໄດ້ໄໝ້. ອີກມື້ສອງມື້ກໍເບິດແລ້ວເນາະ. ແມ່ຕູ້ເພິ່ນເມືອນອນເຮືອນພຸ້ນບໍ່ມື້ນີ້ກະ? ເມືອແຕ່ວານນີ້ເດ້ ເມືອມື້ວານນີ້. ເມືອເຖົ້າຕູນເດ້ຫະ? ຢູ່ນີ້. ໂອ້ ໃນກະທ່ອມທຳໃຈນີ້ເນາະ ເບິດມື້ເບິດເວັນພີ່ນ້ອງເອີຍ. ບໍ່ ຈັກກິນເຂົ້າກິນນ້ຳຢູ່ໃສເນາະ. ເອີ ໄດ້ລົງມາທຳທຸລະຢູ່ບໍ່? ເຂົ້າຫ້ອງນ້ຳຫ້ອງໃນແບບໃດ? ໄດ້ຍ່ຽວຢູ່ບໍ່? ລົງຢູ່. ເອີ. ລົງໄປຢູ່ ນອນຕຸ້ຍຢູ່ ນອນຢູ່. ຕຸ່ມຜ້າບໍ່ ຮ້ອນຊິກະເນາະ. ເຈົ້າບໍ່ນອນຕຸ່ມຜ້າບໍ່ກຸ້ງ? ບໍ່ຢ້ານໄວ້ ຢາກນອນຄືໄອ້ຕຸ່ນ ບໍ່ນອນບໍ່? ນອນຄືໄອ້ຕຸ່ນບໍ່ໄດ້ເດ້ເນາະ. ແມ່ຕູ້ນະເມືອຜູ້ດຽວ ຍ່າງເມືອຍ່າງມາ ພີ່ນ້ອງເອີຍ ລາວກໍໄດ້. ແລະອີກສອງມື້ ອີກມື້ສອງມື້ກໍຄືຊິເບິດດອກເນາະ ຖ່ານເຈົ້າເນາະ. ໂດຍ. ມັນໄໝ້ໝົດຊະກ່ອນ ຍັງຂວັດ ຍັງຫູມັນນັ້ນກວະແລ້ວເຊົ້ານີ້ກະ ຂາຍບາດດຽວ. ເອົາເນາະ ກໍຊິມີຄົນມາຊື້ຢູ່ດອກພີ່ນ້ອງເອີຍ. ຜູ້ທາງພຸ້ນກໍຄວັນຢູ່ເຕົາຖ່ານ. ເອົາ ສຸດທ້າຍນີ້ເຮົາກໍຊິໄດ້ເມືອກ່ອນເນາະ. ໂດຍ. ທ່ານຜູ້ເກົ່າຜູ້ເດີມເດີທີ່ຊ່ອຍເຈົ້ານີ້ ຮູ້ຢູ່ບໍ່ເປັນໃຜ? ໃຫ້ບຸນທະວີ. ຈື່ຢູ່ບໍ່ອີ່ຫຼ້າແມ່ຕູ້ຫະ? ແພງເພິ່ນຢູ່ບໍ່? ເອື້ອຍນ້ອຍເດ? ແພງຄືເດີ. ແພງບໍ່? ໂດຍ ຖືວ່າເປັນແມ່ຜູ້ທີສອງເນາະພີ່ນ້ອງເນາະ. ຫັ້ນແຫຼະ ແມ່ຕູ້ກໍເຫັນ ຢາກໃຫ້ມີຢູ່ມີກິນເນາະ ເຮັດແນວໃດກໍໄດ້ທີ່ວ່າບໍ່ໃຫ້ລູກອຶດລູກຫິວ ບໍ່ຢາກໃຫ້ເປັນຄືເກົ່າ. ໂດຍ. ຖ້າວ່າຊ່ອຍກໍບໍ່ຢາກໃຫ້ຜິດຫວັງຫັ້ນນະ ໃຫ້ຊ່ອຍແບບ ຊ່ອຍແລ້ວໃຫ້ສາມາດມີຢູ່ມີກິນ. ໂດຍ. ຄືເຂົ້ານ້ຳຊຳປາ ຖ້າວ່າເບິດກໍບອກຫັ້ນນະ. ໂດຍ. ມີແຕ່ຕັ້ງໃຈລ້ຽງລູກລ້ຽງເຕົ້າຫັ້ນແຫຼະ. ໂດຍ. ສຸດທ້າຍນີ້ເຮົາຊິໃຫ້ເຈົ້າໃຫ້ພອນເພິ່ນເດີອີ່ຫຼ້າເດີ ຍົກມືອວຍພອນແມ່ຕູ້ເດີ. ຝາກໃຫ້ພອນເພິ່ນ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໂພໃຫ້ໄຊ ໃຫ້ລູກໃຫ້ຫຼານ ໃຫ້ລ່ຳໃຫ້ລວຍ. ໂດຍ. ເອົາຊະ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ. ເປັນຮົ່ມລຸຮົ່ມໄຊ ລ່ຳໆລວຍໆ ສາທຸ. ສາທຸເນາະ ໃຫ້ເພິ່ນຢູ່ດີມີແຮງ ແມ່ຕູ້ຜູ້ຊ່ອຍມາກະເນາະ ເບິ່ງແຍງຄອບຄົວສາວນ້ອຍ ພີ່ນ້ອງເອີຍ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ຜູ້ທີ່ຮັບຊົມຄລິບເນາະ. ເອົາໄປຫາເຮັດໄວ້ເອື້ອຍເອີຍ ມັນຊິເນົ່າ. ມັກແຊບມັກນົວສ່ຳໃດກໍຄືຊິກິນໄດ້ເຫິງຢູ່ດອກເນາະ. ຕົ້ມແດ່ໃຫ້ລູກໃຫ້ເຕົ້າພໍໄດ້ສົດນ້ຳ ຕົ້ມແດ່ເຮັດແຫ້ງນຳ ຫຼາຍເຕີບເດ້ເນາະ. ເບິ່ງພີ່ນ້ອງເອີຍ ໂອ້ ຂອງທະເລ ເຖິງວ່າຊິບໍ່ໄດ້ຢູ່ທະເລກະ ຢູ່ທະເລບໍ່ນີ້ ຫຼືຢູ່ໃນນ້ຳຂອງ? ທະເລເນາະ. ທະເລບໍ່? ເຈົ້າເຄີຍເຫັນບໍ່ທະເລ? ເຄີຍລະ. ໄປຢູ່ເດ້. ໂອ້ ເຫັນວ່າແບບຊີ້ກໍໄປຮອດທະເລພຸ້ນເດ້ພີ່ນ້ອງເດີເນາະ. ພັດທະຍາບໍ່ເຈົ້າໄປນະ? ຢູ່ບາງບົວທອງ ບາງບອນ. ລາວເກັ່ງກວ່າບ່າວພາມີພຸ້ນເດ້ພີ່ນ້ອງ ໄປເຫັນຮອດທະເລພຸ້ນ. ລາວໄປເຮັດວຽກເນາະອີ່ຫຼ້າເນາະ. ໂດຍ. ເອົາໄປອັນຄົວຊະເນາະ. ໂດຍ. ເຮັດກິນໃຫ້ລູກໃຫ້ເຕົ້າ. ນ້ອງໜຽວໄປຫຼິ້ນຢູ່ເຮືອນປ້າບົນ. ຢູ່ນຳໃຜກໍໄດ້ດອກເນາະ. ຢູ່ນຳແມ່ນະ ມັນແອບ ມັນແອບໄຫ້. ເອົາເຮັດຄືເຮົາບອກຫັ້ນເດີເອື້ອຍເດີ. ໂດຍ. ຄ່ຳມາແລ້ວກໍກູ້ໄວ້ ເພາະວ່າຊື້ໃຫ້ແລ້ວແນວຕາກປາກະພີ່ນ້ອງເອີຍ ຊິກຸ້ມເຫິງຢູ່ດອກເນາະ. ເອົາເນາະ ຈັ່ງໃດຄລິບນີ້ກະຊິໄດ້ຈົບຄລິບເດີພີ່ນ້ອງເດີເນາະ. ຂອບບຸນຂອບຄຸນແມ່ຕູ້ບຸນທະວີຫຼາຍໆເນາະ ທີ່ໄດ້ຊົດຊ່ອຍເພິ່ນເຂົ້າມາພີ່ນ້ອງເອີຍ. ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ ຕະຫຼອດປີ ແລະ ຕະຫຼອດໄປ. ໄປພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບຄລິບເນາະ. ພົບພໍ້ກັນເດີພີ່ນ້ອງເດີ ຄລິບໜ້າເນາະ. ສຳລັບຄລິບນີ້ ສະບາຍດີເດີພີ່ນ້ອງເດີ.